ເປັນແນວໃດອາການ? ກຳລັງມາຕັດຜ້າໄມ້ຫຍິບມື້ນີ້. ໂອ້ ມາແຕ່ຕັດຜ້າໄມ້ຫຍິບ. ໂດຍ. ໄປອະນາໄມແຖວໃກ້ນະບໍ່? ແມ່ນ. ບ່າວບອດ. ໃຜພາໄປ? ໂອ້ ສາມີສຸດທີ່ຮັກພາໄປ. ໂດຍ. ເອົາລົດຫຍັງໄປ? ໄປກັບຍ່າ ລົດໄຖ. ລົດໄຖແຕັກໆເຮົານີ້? ແມ່ນ. ໂອ້ ເປັນແນວໃດ ໄຄແດ່ລະບໍ່? ຍ່າງໄດ້ແດ່ລະບໍ່? ກະເອົາໄມ້ຄືເກົ່າແຫຼະ ເພາະວ່າໄປຕັດຜ້າໄມ້ຫຍິບແລ້ວ ເຮົາກະມີກະເອົາໄມ້ແຫຼະບາດນີ້ ເພາະວ່າມັນຍານເດ້ ເພາະບໍ່ຄືໄດ້ເຮົາໃສ່ຜ້າໄມ້ຫຍິບແລ້ວມັນເຄັ່ງ. ໂດຍ ພີ່ນ້ອງ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ສະບາຍດີເດີ ເມຍພ້ອມພີ່ນ້ອງ. ສະບາຍດີແດ່ອີ່ຫຼ້າ. ສະບາຍດີ. ຂ້າກິນຂະໜົມ ໂດຍ ລູກສາວກໍໄດ້. ເອົ້າ ມື້ນີ້ກະພີ່ນ້ອງເອີຍ ພໍດີວ່າບ່າວບອດກະຊິໄດ້ໂທຫານ້ອງແຕ້ ພີ່ນ້ອງເອີຍ ຖາມຂ່າວອາການຂອງເພິ່ນ ດີເຊົາແລ້ວບໍ່ ກໍຄືມີ FC ທ່ານໜຶ່ງຝັ່ງໄທຫັ້ນແຫຼະເນາະ ເພິ່ນວ່າແຊັດມາ ເພິ່ນກໍວ່າເຮົາຢູ່ໃກ້ກັນນັ້ນລະ ເພິ່ນຈຶ່ງຖາມເນາະ ເປັນໃດ ເພິ່ນວ່ານ້ອງແຕ້ດີເຊົາແລ້ວບໍ່ ຄືບໍ່ເຫັນບ່າວບອດໄປຢ້ຽມແຕ່ດົນແລ້ວ ເພິ່ນວ່າ. ໂອ້ ວ່າ ຂ້ອຍກໍຕອບເພິ່ນວ່າ ໂອ້ຍ ບໍ່ໄດ້ໄປແລ້ວວ່າ ມັນໄກ ເພິ່ນເມືອຢູ່ບ້ານຜົວເພິ່ນແລ້ວວ່າ ຕອບ FC ນະເນາະ. ແລ້ວກະເຮົາມື້ນີ້ເຮົາກະຊິມາໂທຖາມນ້ອງແຕ້ກັນເລີຍ ຟັງພ້ອມກັນເລີຍ ອາການຂອງເພິ່ນວ່າເປັນແນວໃດ ເປັນຈັ່ງໃດພີ່ນ້ອງເອີຍ. ເພາະວ່າເຮົາກະມີເຟສບຸກ ເຟສບຸກເພິ່ນລະ ເປັນເພື່ອນກັນໃນເຟສບຸກເນາະ ແລະຊິໂທຖາມຟັງພ້ອມໆກັນກັບ FC ເລີຍ ພີ່ນ້ອງເອີຍເນາະ. ແຕ່ວ່າບ່າວບອດເຫັນເລື່ອນ ເຫັນເພິ່ນລົງສະຕໍຣີກັບຜົວເພິ່ນວ່າໄຄແດ່ແລ້ວ ອາການຄືຊິໜ້າຫາຍຫ່ວງແດ່ແລ້ວຫັ້ນນະເນາະ. ກະດີໃຈນຳຢູ່ ອັນນີ້ກະເພາະວ່າເພິ່ນກະອາຍຸຍັງນ້ອຍ ແລະບາດແຜອາດຊິປົ່ງໄວ ແລະກະດີໄວ. ຖ້າເກີດວ່າເປັນຜູ້ເຖົ້ານີ້ ໂອ້ ຈັກຊິວ່າແນວໃດລະ ຄືຊິຍາກເຕີບລະ ຄັນລະດັບຂາຫັກລະ ຍາກດີ ຖ້າເປັນຜູ້ເຖົ້າ. ອັນນີ້ອາຍຸເພິ່ນແຄ່ 10 ປາຍປີ ເວົ້າງ່າຍໆຊະ 10 ປາຍຫາ 20 ປີ 20 ປີ ມັນກະອາຍຸຍັງຢູ່ໃນໄວເຕີບໂຕຢູ່ ພີ່ນ້ອງເອີຍເນາະ. ເອົາ ເພື່ອບໍ່ເປັນການເສຍເວລາ ພີ່ນ້ອງເອີຍ ໂທຫານ້ອງແຕ້ກັນເລີຍ ເພາະວ່ານ້ອງແຕ້ເພິ່ນກະຢາກເຫັນເມຍບ່າວບອດຢູ່ ເພິ່ນວ່າໄປຖ່າຍຄລິບແຕ່ລະເທື່ອ ແຕ່ບໍ່ໄດ້ພາລາວໄປ ໃຫ້ເພິ່ນເບິ່ງໃນຄລິບໃນກ້ອງນີ້ລະມື້ນີ້ເນາະ ອີ່ຫຼ້າເນາະ ອີ່ຫຼ້າ. ໂດຍ ຫຼ້າລູກ. ມາເຊໂນ ມອມແມມ ຕື່ນນອນ ພີ່ນ້ອງ ລູກສາວບ່າວບອດ ຊື້ຫຍັງ ມີສອງຄົນ ບຸນໃຫຍ່ເນາະ. ອ້າຍພັດອັນນັ້ນ ອ້າຍບໍ່ໄດ້ມານຳເດ້ ຢູ່ລົດລາວໜາວ ໃສ່ເສື້ອກັນໜາວ. ເອົາ ໂອເຄ ພີ່ນ້ອງ ໂທກັນເລີຍ ພີ່ນ້ອງ ຟັງພ້ອມໆກັນເນາະ. ສະບາຍດີເດີນ້ອງແຕ້ເດີ. ສະບາຍດີ. ເປັນແນວໃດອາການ? ກຳລັງມາຕັດຜ້າໄມ້ຫຍິບມື້ນີ້. ໂອ້ ມາແຕ່ຕັດຜ້າໄມ້ຫຍິບ. ໂດຍ. ໄປອະນາໄມແຖວໃກ້ນະບໍ່? ແມ່ນ. ບ່າວບອດ. ໃຜພາໄປ? ໂອ້ ສາມີສຸດທີ່ຮັກພາໄປ. ໂດຍ. ເອົາລົດຫຍັງໄປ? ໄປກັບຍ່າ ລົດໄຖ. ລົດໄຖແຕັກໆເຮົານີ້? ແມ່ນ. ໂອ້ ເປັນແນວໃດ ໄຄແດ່ລະບໍ່? ຍ່າງໄດ້ແດ່ລະບໍ່? ກະເອົາໄມ້ຄືເກົ່າແຫຼະ ເພາະວ່າໄປຕັດຜ້າໄມ້ຫຍິບແລ້ວ ເຮົາກະມີກະເອົາໄມ້ແຫຼະບາດນີ້ ເພາະວ່າມັນຍານເດ້ ເພາະບໍ່ຄືໄດ້ເຮົາໃສ່ຜ້າໄມ້ຫຍິບແລ້ວມັນເຄັ່ງ. บนหน้าผาที่สูงชัน เจ้าหน้าที่ต้องปีนขึ้นจากหินตัวที่พร้อมจะลงมาได้ทุกเมื่อ ແລະການກິນການຢູ່ເດ້ ຍັງຄະລຳຢູ່ບໍ່ບາດນີ້ ຫຼືວ່າໃດ? ກະຄະລຳຄືເກົ່າ. เขาต้องผูกເชือกນິรภัย ใช้ค้อนหรือสว่าน ອໍ ຍັງຄະລຳຢູ່. ໂດຍ. ຖືເປັນງານຈັກກະຍານເຂົາແທບເຫຼືອກຳລັງກະເດັນ. ໂອ້ ໄດ້ຢູ່ ໄດ້ຢູ່ ຂ້ອຍວ່າບັນທຶກບໍ່ໄດ້. ບໍ່ໄດ້ໄປ ມື້ນີ້ພາຄອບຄົວມາເຊໂນນີ້ ພາລູກສາວມາເຊໂນຫັ້ນນະ. ໂອ້ຍ ຄືມາດື້ແທ້ລູກສາວກະ. ສະບາຍດີນະທ່ານ. ສະບາຍດີເດີ. ສະບາຍດີລູກ. ໄຄແນ່ລະບໍ່? ໄຄແນ່ແລ້ວ. ໂອ້ ຂາຊິເຈັບເນາະ. ກຳລັງເຫັນເມຍບ່າວບອດໄດ໋ນີ້. ເປັນນ້ອງປາກ້າມເດ້ ຂ້ອຍກໍໄດ້. ຮູ້ບໍ່? ບໍ່ເດ້. ຂ້ອຍບໍ່ໄດ້ຄ່ອຍໄປບ້ານດົງບາງແງວເນາະ. ບ້ານດົງບາງແງວ ປາກາບ ລຸງກຳ ສະເໜດ ໂຮງບລັອກ ເພິ່ນວ່າບໍ່ຮູ້ ຢູ່ດົງບາງແງວກັນ. ເອີ ຮູ້ ເຈົ້າກໍເອົາໃກ້ໆເນາະ ເຈົ້າກັນເນາະ. ເອີ ກໍຢູ່ໃນຫັ້ນແຫຼະເດ້ ບ້ານດຽວກັນແຫຼະກັບເຈົ້າກໍໄດ້. ອໍ ໂອ້ ໂອ້ ໂທລະສັບຕົກບາດ ແລ້ວ. ເປັນແນວໃດນ້ອງແຕນ ເສຍແພງບໍ່ ໄປຕັດຜ້າໄໝຍິບນະ? 50 ພັນ. ເສຍ 50 ພັນກີບ. ແມ່ນ ນັ້ນເດ້ບາດກະ. ໃຫ້ເພິ່ນເບິ່ງ ໂອ້ຍ ໄວ ໃສ ໂອ້ ມັນແຫ້ງແລ້ວອັນນີ້. ປ້າ ບາດກວ້າງ ເນາະ. ແມ່ນ ເອົາ ເພິ່ນຜ່າອັນເອົາເຫຼັກໃສ່ນະມານີ້. ແມ່ນໆ ເນາະ. ບາດເຈັບບໍ່ໄດ້ຍາກເນາະ ຈັ່ງໃດກະຂໍໃຫ້ດີເຊົາໄວໆເດີ ສາວແຕເດີ. ໂດຍ ຂອບໃຈເດີ. ອໍ ຕ້ອງ ຄຸມື້ນີ້ຢູທູບ ໃຫ້ບອຍເບິ່ງແດ່ເມຍເຈົ້ານະ. ຮະ? ເດ້ເຮີ້ຍ. ບໍ່ຄືປາກາບ. ໂອ້ ງາມເວີຍ ສະບາຍດີເດີ. ສະບາຍດີເດີ. ລູກສາວເດ້ ຄືພໍ່ບໍ່ ຈັ່ງຂາວງາມນີ້. ໂອ້ຍ ແມ່ພຸ້ນບໍ່ໄດ້ ຄືແມ່ພຸ້ນ ຄືແມ່ບາດນີ້. ສະບາຍດີນະລູກ. ສະບາຍດີ. ນັ້ນແຫຼະ ອໍ ເພິ່ນຢູ່ໃສ ຢູ່ເຮືອນມາ ສຽງນີ້ ສຽງປາກຍັງບໍ່ໄດ້ພໍ້ເລີຍ ໄປທາງແມ່ເບິດແລ້ວ ສຽງເວົ້າສຽງຫຍັງນັ້ນ. ວ່າດອກເນາະລູກ. ແມ່ນ. ອໍ ຄືວ່າເຫັນລົງສະຕໍຣີຍ່າງໄດ້ແລ້ວບໍ່ ສາວແຕ? ຕົວຢືນນະ ຢືນຊື່ໆນະ. ເຫັນຍ່າງຖ່າຍສະຕໍຣີກັບຜົວຢູ່ ໃຫ້ຜົວປະຄອງ. ບໍ່ ຢືນເດ້. ອໍ ຊິໄປເຂົ້າຫ້ອງນ້ຳ ກໍເລີຍຫຼິ້ນຕິກຕັອກ. ຄຸມື້ນີ້ເຂົ້າຫ້ອງນ້ຳຫ້ອງໃນກໍຍັງໃຫ້ຜົວອອງໄປຄືເກົ່າ. ມີໄມ້ເດ້ ຫັ້ນເດ້ໄມ້. ເອີ ຄູ່ໃຈ. ໄປເອງກໍໄດ້ແລ້ວ ຄັນໃຊ້ໄມ້ເນາະ. ແມ່ນ ໄປໄດ້ ເພາະວ່າຂາມັນກະຍຸບລົງແຮງແລ້ວເດ້. ອໍ ດີໆໆ ເປັນໃດທາງຢູທູບກໍມີຜູ້ໄປຫຼິ້ນນຳຢູ່ບໍ່? ຂ້າໄປຢູ່ພຸ້ນ. ໂອ້ຍ ມັນໄກ ຊິວ່າຊິໃຫ້ບ່າວບອດນີ້ແລ້ວມາຫຼິ້ນນຳ. ເຮີ້ຍ. ເອົາ ລາວໄປຢູ່ໃສແລ້ວ? ໄກກໍໄກແທ້. ເຈົ້າບໍ່ໄດ້ຢູ່ໃນບ້ານດົງບາງແງວຕິຊະ? ຢາກ ບໍ່ ມາບ້ານຍ່າກັບບ້ານປູ່ແລ້ວ. ໂອ້ ຈັກລາວເອົາຜົວທາງໃດເນາະ? ແຖວພີ້ເດ້ ແຖວສາລະວັນພີ້ ບໍ່ໄກດອກ ບ້ານເຕົາຖ່ານ. ເຫຼົ້າຂາວເມືອງຄົງເນາະ ພຸ້ນລະ. ໄກເຕີບ. ແມ່ນ ມາເດີ ມາເດີ. ໂອ້ ລາວໄປເອົາຜົວ ພາເມຍເຈົ້າມາຫຼິ້ນແດ່. ເອີ ຢາກໄປຢູ່ ມີເວລາກ່ອນ ຕັ້ງແຕ່ຊິໄປຢ້ຽມ. ບັດອັນເຮັດຜູກແຂນນັ້ນ ດີເຊົາຂາຄັກ ຊິເຮັດຢູ່ບໍ່ຜູກແຂນນະ? ເຮັດຄືເກົ່າຫັ້ນແຫຼ້ວ ເຮັດຫັ້ນແຫຼະ ເຊົາຄັກແນ່ພຸ້ນແຫຼະ ເອົາເຫຼັກອີ່ຫຍັງອອກພຸ້ນແຫຼະ. ພຸ້ນແຫຼະ ຊິໄປ ຄັນອັນເຈົ້າບອກຮອດເຖິງ ກໍຊິໄປຜູກແຂນໃຫ້ດີເຊົາໄວກວ່ານີ້ຢູ່. ໂອ້ ວ່າຊິຫາດອງເດ້ ວ່າເດືອນ 4 ນີ້ດອງປ້າຊິບໍ່ມາບໍ່? ຫາດອງ. ເອີ ມາຜູກແຂນປ້າແລ້ວ ເດືອນ 4 ນີ້ມາຫຼິ້ນມາກິນນຳກັນແລ້ວ. ວ່າແຕ່ເພິ່ນແຕ່ງງານບໍ່? ແມ່ນ. ໂອ້ຍ ອັນຄ່ານ້ຳມັນລົດນະເທົ່າໃດ ໄປບ້ານເຈົ້ານະ ເຈົ້າໄປນະ ແຕ່ລະເທື່ອນະ ຂໍຖາມກ່ອນນະ ດຽວນີ້. ຈັກແລ້ວເນາະ. ແມ່ນລະດັບ 500,000 ພຸ້ນລະບາດ. ບໍ່ຮອດລ້ານດອກ ມາໂລດ. ໂອ້ ແລ່ນລົດ 2 ຊົ່ວໂມງ 3 ຊົ່ວໂມງ 200 ກວ່າກິໂລ ສ່ຳຂຶ້ນປາກກະດິງ. ໂອ້ ລາວໄປພັກຄືນນຳ ມັນຢູ່ນຳບ້ານຍ່າພຸ້ນເນາະ. ລາວໄປຢູ່ບ້ານຍ່າ. ຢູ່ບ້ານຍ່າ ດຽວນີ້ບໍ່ໄດ້ຢູ່ບ້ານຕົວເອງ. ຈະຂາຍແວ່ນລົງອີກລະ ເບິ່ງເດີນ້ອງແຕ ກາງຄ່ຳກາງຄືນກັບຜົວຈະພາວອັນ ຈັດການກັນແຮງເລີຍ. ມາຫຼິ້ນນຳແດ່ເດີ ມາຫຼິ້ນນຳແດ່ເດີ. ຈະໃຊ້ຜົວບອກລາວເລີຍ. ຫຼິ້ນນຳແດ່ຫວາ ບໍ່ໄກດອກບ້ານນະ. ຄັນໃຜນະ. ເດືອນ 4 ນີ້ມາເດີ ເຈົ້າບໍ່ມາຄຽດເຈົ້າໃດ ຊິບໍ່ເວົ້ານຳເຈົ້າໃດ. ໄປຫັ້ນແຫຼ້ວ ເວົ້າ ມາອີ່ຫຼີໄດ໋ ໂອ້ຍ. ອໍ ໄດ້ລົດມາແຊງແລ້ວເຂົ້າຕະຫຼາດ ຮະ ບໍ່ເວົ້ານຳ ຍິ້ມນຳນີ້ ບໍ່ເປັນຕາເຊື່ອປານໃດແລ້ວ. ຂ້ອຍຊິລົງໄປໃຫ້ທີມງານອັນທັກທາຍເຈົ້ານີ້ ເພິ່ນຊິຈອດໃນໃສ. ໂອເຄ ຫັ້ນເດ້ ບ່າວແສນກັບບ່າວອັນຊາລີເພິ່ນກໍມານີ້. ມາ ລົງມາໂລດ ເບິດໂລດ ທີມງານຫັ້ນ. ໃນໃສ ສຽງໃຜອັນນ່າ? ສຽງຍ່າ. ໂອ້ ຍ່າເພິ່ນກໍມາເຝົ້າຄືກັນໃດ໋ ຊ່ວງຢູ່ໂຮງບານຢູ່ພີ້ເນາະ. ບໍ່ມີກະປູ ເພາະຍ່າກໍຄາຫຼານ ຄາອີ່ຫຍັງ ຫຼາຍວຽກຫຼາຍງານຢູ່ບ້ານກະ. ອໍ ເພິ່ນວ່າໃຫ້ລົງມາໂລດ ເພິ່ນວ່າເດືອນ 4 ນີ້ເພິ່ນນະ. ເພາະວ່າຂ້ອຍໂທໄປນີ້ ມີ FC ເພິ່ນວ່າແຊັດມາວ່າ ເປັນໃດນ້ອງແຕນະ ໄຄລະບໍ່? ເພິ່ນວ່າ ເຈົ້າບໍ່ໄດ້ຮູ້ໄດ໋ວ່າມັນຢູ່ໄກວ່າ ບໍ່ຈັກເດີວ່າ ແລ້ວຊິໂທຖາມຂ່າວເດີວ່າ ບອກເພິ່ນ. ໂຍ ນອນໂທໄປພັດຈັກໜ້ອຍວ່າຄາວຽກ ໃຜຊິກ້າໂທມາໂທໄປເນາະ. ໂດຍ ຂ້ອຍກໍໂທຈອບເບິ່ງວ່າໃຄແນ່ ຫາກຫາຍຫ່ວງແລ້ວເນາະ ກິນນະບໍ່ໄດ້ຄະລຳປານໃດແລ້ວຄູ່ມື້ນີ້. ແມ່ນ ມີກໍບໍ່ໄດ້ກິນ ໄຂ່ກັບປາແດກສອງຢ່າງ. ໂອ້ ໂອ້ ເພິ່ນດາມເຫຼັກໃສ່ແບບວ່າຫັກເລີຍເນາະ ກະດູກຫັ້ນເນາະ. ແມ່ນ ມັນຫັກເລີຍ ແບບມັນຫັກແລ້ວມັນກໍຊ້ອນກັນຫັ້ນນະ. ຂ້ອຍລະເຫັນຂ່າວຢູ່ ເຫັນບ່າວຕຽງລົງຕອນແລກ ມື້ກະໂຕມື້ຂ້ອຍເຮັດບຸນນຳປູ່ບໍ? ເຮົາກຳລັງເຮັດບຸນຫຼັງບໍ? ຫຼັງມາມື້ໜຶ່ງນຳບໍ? ມື້ຕັກບາດນັ້ນນະ ຂ້ອຍເວົ້ານ້ອງແຕເກີດອຸບັດຕິເຫດໄດ໋ ຂ້ອຍເລົ່າຜົວຂ້ອຍນະ ຂ້ອຍເຫັນໃນໂທລະສັບ. ເພາະວ່າຊຸມເຈົ້ານະເຮັດມື້ວັນເສົາ ເຮັດບຸນນະ. ແມ່ນ ແຕ່ຂ້ອຍມື້ວັນເສົາ ແຕ່ເຈົ້າພັດວັນອາທິດບໍ? ວັນອາທິດ. ແມ່ນ ຫ່າງກັນລະດຳຄືນນີ້ເນາະ. ໂອ້ ແມ່ນລະ ແມ່ນ ເຫຼືອໄດ້ 2 ປີແລ້ວ ຈັ່ງໄດ້ເຮັດບຸນ. ອີ່ຫຍັງເດ້ ກ້ອງກໍມີກະຕົກ. ເສຍແຕ່ຫຼຸດມື ຕັ້ງໃສ່ພວງມາໄລໃຫ້ມັນບໍ່ມີອັນໃຊ້ ນີ້ເດ້ ເຈົ້າວ່າບໍ່ເຫັນລົດຂ້ອຍ ນີ້ເດ້ລົດນີ້. ບໍ່ແລ້ວ ຢາກເຫັນໂຕຈິງນີ້ນະ ລົດນະ. ເຈົ້າວ່າຂັບລົດມາໃຫ້ເບິ່ງແດ່ ຂ້ອຍຂັບໄປຄູ່ມື້ ຕອນເຈົ້າຢູ່ໂຮງບານ ເຈົ້າພັດບໍ່ໄດ້ອອກມາເບິ່ງ. ບໍ່ໄດ້ເຫັນເນາະ. ໄປຊື້ເຄື່ອງບໍ? ໂດຍ ແມ່ນແລ້ວ ມາຊື້ເຄື່ອງຄົວ ເລີຍພາເມຍມາ ແຕ່ເກົ່າບໍ່ໄດ້ພາລາວມາຈັກເທື່ອເຊໂນ. ບໍ່ໄດ້ພາ ກະນັ້ນແຫຼະ ບໍ່ເຄີຍເຫັນເມຍບ່າວບົດຈັກເທື່ອ. ບໍ່ທັນເຫັນຕົວຈິງຈັກເທື່ອ ເມຍບ່າວຈິດເຫັນແລ້ວເນາະ. ເຫັນແລ້ວ ເມຍບ່າວບົດນີ້ບໍ່ເຫັນຈັກເທື່ອ ຕັ້ງແຕ່ຮູ້ຈັກກັນກັບບ່າວບົດນີ້ບໍ່ເຄີຍເຫັນເມຍຈັກເທື່ອ. ນີ້ເຫັນແລ້ວ ໄປນຳລາວ ມີແຕ່ໄປຂາຍເຄື່ອງ ຂ້ອຍກໍໄດ້ ຂາຍເສື້ອຜ້ານະ. ແລ້ວກໍໄປທາງ ອ້າວ ນ້ອງແຕ ຄັນຊັ້ນກໍດີ ເຊົາໄວໆເດີ ຂ້ອຍຊິໄດ້ອັນນັ້ນແລ້ວບາດນະ. ໂດຍ ຂອບໃຈ. ເລື່ອງແຂ້ງເລື່ອງຂານີ້ ໄປເອງໄດ້ແລ້ວ ເຂົ້າຫ້ອງນ້ຳໄດ້ແລ້ວເນາະ. ໂດຍ. ມັນກະແຫ້ງແດ່ແລ້ວບາດແຜເນາະ. ແມ່ນ. ໂອ້ ໂດຍ ເອົ້າ ຈັ່ງໃດກະ ສຸດທ້າຍນີ້ຂໍໃຫ້ດີເຊົາໄວໆເດີ ຄຳອວຍພອນກໍໄດ້. ເອົາ ຢູ່ດີມີແຮງ ຂອບໃຈນ້ອງແຕຫຼາຍໆເດີ. ສະບາຍດີ ສະບາຍດີເຖົ້າ. ສະບາຍດີ ເຊົາໄວໆເດີ. ອ້າວ ໂອເຄ ບາດນີ້ ບາຍບາຍ. ໂດຍ ບາຍບາຍ. ອ່ະ ພີ່ນ້ອງເອີຍ ແນ່ ພີ່ນ້ອງເອີຍ ໄດ້ຄຸຍກັບລາວຮຽບຮ້ອຍ ຖາມຂ່າວລາວເປັນທີ່ຮຽບຮ້ອຍ. ນ້ອງແຕກໍໄດ້ເຫັນພາບແບບນີ້ແລ້ວ ເຮົາກໍດີໃຈນຳ ພີ່ນ້ອງເອີຍ. ທາງຜົວເພິ່ນກໍບໍ່ໄດ້ປະຕີຫ່າງຈາກຂ້າງຈັກເທື່ອ ພີ່ນ້ອງເອີຍ. ໄປຕັດຜ້າມາຫຍິບເປັນທີ່ຮຽບຮ້ອຍແລ້ວ ເພິ່ນກໍໄດ້ເນາະ. ຖືວ່າບາດແຜນີ້ກໍຕາມທີ່ເຫັນໃນຄລິບໃນກ້ອງ ກໍແຫ້ງໄດ໋ ພີ່ນ້ອງເອີຍ. ຖືວ່າດີຂຶ້ນຫຼາຍ ພີ່ນ້ອງເອີຍ. FC ກໍຄືຊິຫາຍຫ່ວງແລ້ວ ຜູ້ທີ່ຮັກແພງກໍໄດ້ເນາະ ຜູ້ທີ່ຮັກແພງນ້ອງແຕກໍໄດ້ ພີ່ນ້ອງເອີຍ. ມີແຕ່ວ່າສົ່ງກຳລັງໃຈໃຫ້ນ້ອງແຕ ແຕ່ລະຄົນແຕ່ລະທ່ານເນາະ. ຖ້າມີໂອກາດຈັກມື້ຊິໄປຢ້ຽມເພິ່ນເນາະ. ເພິ່ນກໍໄດ້ເຊີນໄປອັນ ໂຍ ຢ່າບຸກໄປລູກ. ເພິ່ນກໍຊວນໄປຜູກແຂນທາງປ້າເພິ່ນວ່າຊັ້ນ. ປ້າເພິ່ນກໍຄືເອື້ອຍຂອງຜົວເພິ່ນແຫຼະເນາະ. ຊິຜູກຂໍ້ຕໍ່ແຂນເອົາຜົວເອົາເມຍນັ້ນກໍໄດ້ເນາະ. ຖ້າມີໂອກາດເຮົາກໍຢາກໄປຢູ່ ແຕ່ວ່າກໍເບິ່ງອັນນັ້ນກ່ອນ ພີ່ນ້ອງເອີຍ ເບິ່ງຄ່ານ້ຳມັນກ່ອນເນາະ. ມັນແພງ ຄ່ານ້ຳມັນມື້ນີ້ ແມ່ນ ໂອ້ 200 ກິໂລ ໄປກັບກໍເບິດເປັນ 50 ຫຼຽນພຸ້ນແລ້ວເນາະ ເປັນລ້ານນະ ເວົ້າໄປກັບພີ່ນ້ອງ. ຢາກໄປຢູ່ ຖ້າມີໂອກາດເຮົາກໍໄປແລ້ວ. ແມ່ນ ກໍມີໂອກາດໄປຢູ່ ອັນນັ້ນ ເບິ່ງອັນນັ້ນກ່ອນເນາະ. ເອົາ ໂອເຄ ບໍ່ເສຍເວລາພູດມາກພີ່ນ້ອງເອີຍ ເວົ້າຫຼາຍຢາຍຫ່າງ ມີແຕ່ວ່າຊິຈົບຄລິບລົງຊ່ຳນີ້ສາກ່ອນ. ຈັ່ງໃດກໍຝາກພີ່ນ້ອງ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບອດເນາະ ຂໍໃຫ້ທຸກທ່ານຢູ່ດີມີແຮງ ມີຄວາມສຸກ ແລະກະຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເບິດສູ່ຄູ່ສູ່ຄົນເດີເນາະ. ຄລິບນີ້ຖ້າເກີດວ່າຜິດພາດປະການໃດ ອັນເວົ້າບໍ່ມ່ວນນວນຫູ ກໍບ່າວບອດເອງກໍຕ້ອງກາບຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ເຮີ້ຍ ຄອມເມັນຕິຊົມກັນໄດ້ຢູ່ໃຕ້ຄອມເມັນ ບ່າວບອດກະຊິເກັບຄອມເມັນຄຳແນະນຳມາປັບປຸງເຮັດຄລິບໃຫ້ດີຂຶ້ນກວ່າເກົ່າພີ່ນ້ອງເອີຍເນາະ. ຈັ່ງໃດກໍໄດ້ເນາະ ບ່າວບອດກະຊິຄ່ອຍພະຍາຍາມທຳຄລິບໃຫ້ດີຂຶ້ນໄປເລື້ອຍໆ. ເອົາ ໂອເຄພີ່ນ້ອງເອີຍ ສຸດທ້າຍນີ້ກະຂໍກ່າວຄຳວ່າສະບາຍດີເດີ. ສະບາຍດີເດີ ບາຍບາຍ. ສະບາຍດີເດີ. ກົດໄລກົດແຊໃຫ້ບ່າວບອດແດ່ເດີ ເພື່ອເປັນກຳລັງໃຈໃຫ້ຄອບຄົວ ພໍໄດ້ເງິນມາຜ່ອນລົດເນາະເຖົ້າ. ແມ່ນ. ຖ້າ FC ບໍ່ແຊບໍ່ເບິ່ງໂຄສະນາໃຫ້ກໍບໍ່ໄດ້ເງິນລະພີ່ນ້ອງເອີຍ.